ວິນາທີພໍ່ພູ ສີວິໄລ ສວມບົດບາດເປັນໝໍ ນຳຢາໄປແຈກ ພ້ອມອະທິບາຍລະອຽດຍິບໃຫ້ຊົນເຜົ່າໃນຊົນນະບົດພາກກາງຂອງປະເທດລາວເຮົາ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັນເຊົ້າມື້ນີ້. ມີເລື່ອງລາວຂໍ້ມູນຂ່າວສານ ຍັງຕິດຕາມການເຄື່ອນໄຫວຂອງນ້ອງທິດາລາວກັບພໍ່ພູ ສີວິໄລ ພ້ອມທັງຄະນະ ພາກັນລົງໄປແຈກຂອງ ບໍ່ວ່າຈະເປັນເຂົ້າໜົມ ຂອງຕ້ອນ ລວມທັງຢາຮັກສາໂລກ ທີ່ໄດ້ຄວາມອະນຸເຄາະຈາກຫຼວງລຸງແມ່ນບໍ່ ຢູ່ທາງຝັ່ງໄທ. ທ່ານຜູ້ຊົມ FC ແຟນຄລັບ ເຮົາກໍຈະໄດ້ເຫັນບັນຍາກາດທີ່ພີ່ນ້ອງທາງຝັ່ງໄທອາດຈະບໍ່ໄດ້ເຫັນ ແລະ ອາດຈະບໍ່ມີໝູ່ບ້ານລັກສະນະແບບນີ້ຢູ່ແລ້ວ 100%. ເຈບໍ່ລາວຄາດວ່າແນວນັ້ນນະ. ຢູ່ທາງຝັ່ງໄທຖາມວ່າມີບ້ານນອກບໍ່? ມີ, ແຕ່ຈະເປັນບ້ານນອກຄອກນາທີ່ມີພາບບັນຍາກາດແບບນີ້ຢູ່ເມືອງໄທຫາໄດ້ຍາກທີ່ສຸດ. ເຊິ່ງຫຼາຍຄົນເນາະ, ຄົນທີ່ຢູ່ປະເທດຈະເລີນໄດ້ມາເຫັນໝູ່ບ້ານລັກສະນະແບບນີ້, ບາງຄົນກໍນ້ຳຕາຕົກນ້ຳຕາໄຫຼ. ເພາະຄົນທີ່ຢູ່ກຸງເທບກຸງໄທ ກໍເຄີຍຢູ່ບ້ານນອກຄອກນາ, ເຄີຍໃຊ້ຊີວິດແບບນີ້ກໍມີ ແລະ ຈຶ່ງເຮັດໃຫ້ຫຼາຍຄົນເນາະ ມີຄວາມສົນໃຈໃນເມື່ອເຫັນຄລິບຂອງພໍ່ພູ ສີວິໄລ ໄປທຳກິດຈະກຳຫອບຝັນໄປຫານ້ອງໆ ຢູ່ບ້ານນອກຄອກນາທາງພາກກາງຂອງປະເທດລາວ, ເຊິ່ງມັນເປັນພາບບັນຍາກາດທີ່ອົບອຸ່ນ, ມີຄວາມສຸກ, ໂດຍສະເພາະຄືຜູ້ໃຫ້ມີຄວາມສຸກຫຼາຍກວ່າຜູ້ຮັບດ້ວຍຊ້ຳໄປ. ຕາມທີ່ເຈບໍ່ລາວເບິ່ງຄລິບນີ້ແລ້ວ, ມັນບໍ່ໄດ້ມາທັງໝູ່ບ້ານ, ມາທັງຕຳບົນ. ທ່ານຜູ້ຊົມ FC ແຟນຄລັບ, ຢາກໃຫ້ທຸກຄົນໄປເບິ່ງຄລິບຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຂໍອະນຸຍາດຈາກພໍ່ພູ ສີວິໄລເນາະ. ມື້ໜຶ່ງຈັກເມັດໄດ້ກິນ? ມື້ໜຶ່ງຊິມີກິນເຂົ້າຢູ່ສາມຄາບແມ່ນບໍ່? ກິນເຂົ້າສາມຄາບ ເຮົາກິນສາມເທື່ອກໍໄດ້ ໜຶ່ງ ສອງ ສາມກໍໄດ້. ແຕ່ພລູໃນແບບເຈີທີ່ປະມານ ແຕ່ວ່າຫຼັງອາຫານທັນທີ. ເປັນໝູ່ກິນບໍ່ແມ່ນ ກະເບີບໍ່ແມ່ນ ນີ້ເອີຍ ໄປແມ່ນ ຈາໂດຍເດີ. ເຈັບຫົວຄືກັນເນາະ. ອາການດຽວກັນເດີ ກໍຄືໃຫ້ກິນຄືກັນ. ບລືແດ່ ຊິຈາໂດຍຈາ ເປັນໝູ່ແຫຼະ ຈາບໍ່ແມ່ນ ກະເບີບໍ່ແມ່ນ ໄປແມ່ນ ໝູ່ເອົາທີ່ຕະໄງ ງໍຈາ ໃຫ້ກິນເມັດດຽວ. ບລື ໄປແມ່ນ ນີ້ອີກ ຄັນຈາມັນບໍ່ ຕົວນີ້ໃຫ້ກິນເມັດດຽວ ເພາະວ່າມັນ 500 ມິລລິກຣາມ. ໃຫ້ກິນແຄ່ເມັດດຽວ. ຕົວນີ້ເມັດດຽວ. ແມ່ນ. ມັນໜຶ່ງ ບໍ່ 6 ຊົ່ວໂມງຄືກັນ ຫ່າງກັນ 6 ຊົ່ວໂມງ ແຕ່ວ່າຫຼັງອາຫານ ໃຫ້ກິນແຄ່ເມັດດຽວເດີ. ຈາໂດຍເບຍໄປ ຊິຈາໂດຍລະ ແຄ່ເມັດດຽວ. ແຄ່ເມັດດຽວ. ອັນນີ້ຄືກັນ ຕ້ອງເຂົ້າໃຈກິນເນາະ ແຄ່ເມັດດຽວ ຫ່າງກັນ 6 ຊົ່ວໂມງເດີ ຫ່າງກັນ 6 ຊົ່ວໂມງເດີ. 8 ໂມງກໍໄດ້ 12 ແຄ່ 12. ຄັນມືວິນນີ້ຍ່າງບໍ່ໄດ້ ໄປບໍ່ເປັນລູກເອີຍ ມີແຕ່ນອນ ນອນ ຍ່າງນີ້ ເຈັບຫົວເນາະ ເປັນວິນຫົວກະວິນຫົວ. ຄັນວິນນີ້ກິນບໍ່ໄດ້ເດ້ ກິນບໍ່ໄດ້ ຄັນວິນກິນບໍ່ໄດ້ ຄົນເຈັບຫົວເທົ່ານັ້ນ ເຈັບຫົວເປັນໄຂ້ເທົ່ານັ້ນ ຕ້ອງເຈັບຫົວເປັນໄຂ້ ໃຫ້ກິນເທື່ອລະເມັດ ຫຼັງອາຫານເນາະ ເຊົ້າ ທ່ຽງ ແລງ ຫຼັງອາຫານເດີ ໃຫ້ກິນເທື່ອລະເມັດເນາະ. ເອົາ ໃຜເຈັບຫົວ? ເຈົ້າລ້ຽງລູກນ້ອຍນຳ ລູກຢາກກິນນົມບໍ່? ໂດຍ ເອົາລົງໄປປາຍ ນ້ອງຈະດອກ ນ້ອງເຕົ້າປານ ລູກກິນນົມນຳເນາະ ໃຫ້ກິນເທື່ອລະເມັດຫຼັງອາຫານເດີ ກິນເທື່ອລະເມັດຫຼັງອາຫານ. ເຫັນບໍ່ທຸກຄົນ? ບໍ່ຮູ້ວ່າມື້ວານນີ້ໄດ້ໄປຈັກສະຖານທີ່ເນາະ, ແຕ່ວ່າເບິ່ງແລ້ວແຈກກັນຈົນຄ່ຳ, ໄດ້ເປີດໄຟ ເປີດດອກໄຟ ເປີດແຟລດໂທລະສັບ ຢືນຢູ່ກະບະລົດເນາະ, ສ່ອງໄຟໃສ່ ຜູ້ແຈກກະແຈກໄປ ໃນມື້ວານນີ້ຫັ້ນນະ. ຄືເຮັດດ້ວຍຈິດ ເຮັດດ້ວຍໃຈ. ດີຢູ່ແລ້ວທີ່ພໍ່ພູ ສີວິໄລ ກັບແມ່ເຜິ້ງດູແລນ້ອງທິດາລາວນະ ບໍ່ຮຽກຮ້ອງເອົາເງິນເອົາຄຳແຕ່ຢ່າງໃດ. ນ້ອງໄດ້ມາລົງມາໄລຍາມໃດກໍຫອບມາສົ່ງໃຫ້ພໍ່ແມ່ຢູ່ທາງສະຫວັນນະເຂດພີ້, ຫອບມາສົ່ງໃຫ້ປູ່ຍ່າຕາຍາຍຢູ່ທາງຝັ່ງລາວພີ້. ສຳລັບພໍ່ພູແມ່ເຜິ້ງບໍ່ຮຽກຮ້ອງເອົາອີ່ຫຍັງຈັກຢ່າງ, ຈັກວ່າລາວເຮັດອີ່ຫຍັງດຽວນີ້. ຫຼືວ່າທຳບຸນ, ຄົນເຮົາມັນຕ້ອງມີຄ່າໃຊ້ຈ່າຍ, ແຕ່ເລື່ອງຄ່າໃຊ້ຈົງໃຊ້ຈ່າຍຢູ່ໃນບ້ານໃນຊ່ອງກໍພໍ່ແມ່ຮັບຜິດຊອບໝົດ. ບໍ່ເຄີຍຖາມ ບໍ່ເຄີຍຮຽກຮ້ອງເອົານຳລູກ. ຫາຄົນຢູ່ບົນໂລກນີ້ນະ ທີ່ຈິດໃຈດີງາມແບບນີ້ ມັນບໍ່ມີເດ້. ໂດຍສະເພາະຄືແວດວົງການບັນເທີງ ແວດວົງການໝໍລຳ, ຫົວໜ້າວົງໝໍລຳວ່າຮັກລູກຮັກເຕົ້າ, ວ່າຮັກລູກນ້ອງ ຮັກລູກສິດລູກຫາ ຮັກທີມງານ, ແຕ່ເຂົາຮັກ ເຂົາກໍຮັກມີໃນກອບໃດ໋, ມີແບ່ງສັນປັນສ່ວນໃດ໋, ແບ່ງສັນປັນສ່ວນ, ແມ້ແຕ່ກະທັ່ງຂາຍເສື້ອໂຕດຽວ ກໍຍັງມາຮັກເອົານຳສິນລະປິນ ຮັກເອົານຳລູກນຳເຕົ້າທີ່ເອີ້ນວ່າລູກໃດ໋, ບາງວົງໃດ໋. ແຕ່ພໍ່ພູ ສີວິໄລນະ ໂທ້ຍ ມີແຕ່ເຮັດເພື່ອລູກເພື່ອເຕົ້າ, ມີແຕ່ພາລູກເຮັດລູກສ້າງ, ສອນໃຫ້ລູກເປັນຄົນດີ, ສອນໃຫ້ລູກຊ່ວຍເຫຼືອສັງຄົມ. ຕອນຢູ່ເມືອງໄທກໍພໍແລ້ວ, ມາເມືອງລາວກໍຍັງເຮັດອີກຕື່ມ, ພາກັນໄປຊ່ວຍເຫຼືອຄົນຢູ່ບ້ານນອກຄອກນາເນາະ. ແລ້ວກໍບໍ່ໄດ້ວ່າຊິເຮັດເທື່ອດຽວນີ້ໃດ໋, ເຜີໆກັບໄປຝັ່ງໄທເນາະ, ອີກເດືອນສອງເດືອນ ຊ່ວງລະດູໜາວແຮງໆເນາະ, ກໍຊິຂົນຂວາຍຊວນໝູ່ຊວນພັກຊວນພວກຢູ່ທາງຝັ່ງໄທ. ປັດຈຸບັນນີ້ມີຄົນມາຄອມເມັນວ່າຢາກໄປນຳ ຢາກໄປທ່ຽວເດ້ ວ່າຊີ້ເດ້. ເອົາຊ່ວງປະມານເດືອນ 1 ເດີ ຊ່ວງໜາວທີ່ສຸດ, ໃຜມີເງິນມີຄຳເນາະ, ໃຜມີອັນຈັກກິນ, ພີ່ນ້ອງທາງຝັ່ງໄທກໍຮວບຮວມກັນ ເອົາເສື້ອເກົ່າກໍໄດ້. ມາສັງເກດເບິ່ງພວກເຈົ້າບໍ່? ເສື້ອກັນໜາວສ່ວນໃຫຍ່ແລ້ວຄົນບໍ່ມີໃສ່. ຜູ້ໃດມີເສື້ອເກົ່າເຫຼືອໃຊ້ ບໍ່ໃຊ້ແລ້ວກໍພາກັນຂົນຂວາຍໃສ່ເປົາມາ ເອົາຂ້າມມາແຈກໃຫ້ເຂົາເຈົ້າ, ແລ້ວພວກເຈົ້າກໍຈະໄດ້ບຸນຫຼາຍ. ຄັນບໍ່ມາແຈກຝັ່ງລາວກໍເອົາໄປແຈກຝັ່ງໄທ, ແຕ່ຄັນຊິເອົາເສື້ອເກົ່າໄປແຈກໃຫ້ພີ່ນ້ອງຊົນນະບົດຝັ່ງໄທ ສ່ວນໃຫຍ່ແລ້ວເຂົາກໍບໍ່ຢາກເອົາ, ເພາະຊົນນະບົດຝັ່ງໄທນີ້ເສັ້ນທາງເຂົ້າເຖິງ ສ່ວນໃຫຍ່ເຂົາກໍມີລົດມີລາງມາຊື້ເຄື່ອງແລ້ວ, ເຄື່ອງເກົ່າເຂົາອາດຈະບໍ່ເອົາ. ເພາະສະນັ້ນເອົາມາແຈກໃຫ້ຄົນຊົນນະບົດຢູ່ໃນລາວ ມັນຈະໄດ້ບຸນຫຼາຍເດີພີ່ນ້ອງເດີ. ເອົາ ຄລິບນີ້ກະຂໍຂອບບຸນຂອບຄຸນໃນຖານະທີ່ຂ້ອຍເປັນຄົນລາວ, ຂໍຂອບບຸນຂອບຄຸນເນາະ ຊ່ອງຜູ້ໄທດຳ ພໍ່ພູ ສີວິໄລ ພ້ອມກັບນ້ອງທິດາລາວ ທີ່ພາກັນມາເຮັດກິດຈະກຳດີໆແບບນີ້ໃຫ້ກັບພີ່ນ້ອງຝັ່ງລາວ, ກໍຕ້ອງຂໍຂອບບຸນຂອບຄຸນສ່ຳນີ້ລະ. ສຳລັບຄລິບນີ້ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ, ໃຫ້ຕິດຕາມໄວ້ດີໆ. ມື້ນີ້ຈະມີການເຄື່ອນໄຫວອີ່ຫຍັງຫຼືບໍ່? ສະບາຍດີ.